ວິທີຖອນຫຼຽນອອກຈາກ XR Trade ແລະ ເອົາໄປຂາຍເອົາເງິນເຂົ້າບັນຊີທະນາຄານ ທັງສອງຮູບແບບງ່າຍໆ. ມາເບິ່ງຄລິບນີ້ນຳກັນເລີຍ. ບໍ່ວ່າຈະເປັນຮູບແບບພາຍໃນແບບ P2P XR Trade ດ້ວຍກັນເອງເນາະ, ບໍ່ຢືນຢັນຕົວຕົນກໍສາມາດຖອນອອກໄດ້ ແລະ ຖອນເອົາໄປຂາຍແບບພາຍນອກຜ່ານ Binance ເນາະ. ດຽວມາເບິ່ງຄລິບນີ້ນຳກັນເລີຍ. ທຳອິດເຮົາກໍໂອນຍ້າຍເນາະ ເງິນຈາກບັນຊີຈິງເຂົ້າໄປທີ່ກະເປົາກ່ອນເນາະ ແລະ ຂັ້ນຕອນການໂອນຍ້າຍເນາະ ກະໂອນຍ້າຍຕາມລູກສອນໂຕນີ້ເນາະ ແລ້ວກະໃຫ້ຫຼຽນຂຶ້ນໄປເທິງເນາະ ແລ້ວກະກົດຈຳນວນຫຼຽນທີ່ເຮົາຈະຖອນເຂົ້າໄປເນາະ ຍ້າຍເຂົ້າໄປທີ່ກະເປົາເນາະ. ຈາກທີ່ວ່າເຮົາເທຣດ ຕົວຢ່າງວ່າເຮົາເທຣດມີກຳໄລແລ້ວ ເຮົາກະຍ້າຍເຂົ້າໄປເນາະ ໄປທີ່ສາມຂີດຊ້າຍມື ແລະ ເຂົ້າໄປທີ່ກະເປົາເນາະ. ໂອເຄ ມາຮອດໜ້ານີ້ມັນຈະມີບ່ອນທີ່ວ່າເຕີມເງິນ, ຖອນເງິນ, ໂອນຍ້າຍເນາະ. ເຮົາຈະມາກົດໃສ່ບ່ອນທີ່ວ່າຖອນເນາະ. ອັນນີ້ຄືປະຫວັດເນາະ, ນີ້ຄືການເບິ່ງປະຫວັດທີ່ວ່າຂ້ອຍໄດ້ເຮັດຄລິບເຕີມເຂົ້າມາຫັ້ນເນາະ. ໂອເຄ ແລະ ໂຕນີ້ເຫັນບໍ່ ມັນຈະມີໂຕເທິງຂີດສີສົ້ມນັ້ນເນາະ ແລ້ວກໍມີ Gmail ເນາະ ສຳລັບຜູ້ທີ່ຮັບເນາະ ຫຼືວ່າ XR Trade ID ເນາະ. ແຕ່ວ່າເຮົາຈະເອົາ ID ເດີເນາະ ມັນງ່າຍແດ່ ຕົວເລກແປດໂຕ. ໃຫ້ເຮົາໄປຂໍເອົາເນາະ ຂໍເອົາ ID ຂອງຜູ້ທີ່ຈະຖອນໃຫ້. ຍົກຕົວຢ່າງຄືທຸກຄົນຢາກຖອນມາໃຫ້ຂ້ອຍເນາະ ທຸກຄົນກະມາຂໍ ID ນຳຂ້ອຍເນາະ. ຄັດລອກເອົາຕົວເລກຫັ້ນເນາະ ຢູ່ໃນຂໍ້ຄວາມກໍມີ ຫຼືວ່າສະແກນ QR ຕົວນັ້ນເນາະ. ຖ້າວ່າຈະພິມ ຕ້ອງພິມໃຫ້ຖືກເນາະ. ປ່ຽນເນາະ ຈາກ Gmail ໂຕທີ່ວ່າເປັນສີສົ້ມຫັ້ນເນາະ ຍ້າຍມາເນາະ ກົດໃສ່ XR Trade ID ໃຫ້ມັນຂຶ້ນເປັນສີສົ້ມຈັ່ງຊີ້ເນາະ ແລ້ວມາວາງເນາະ ຊື່ຜູ້ຮັບ ຫຼືວ່າ ID ເຮົາວາງໃສ່ເລີຍເນາະ. ໂອເຄ ແລະ ຊ່ອງຖັດມາກໍຄືການໃສ່ຈຳນວນຫຼຽນທີ່ເຮົາຈະຖອນເນາະ. ຂັ້ນຕ່ຳຫ້າຫຼຽນເນາະ ແຕ່ລະຂ້ອຍຮັບຖອນແມ່ນຫ້າຫຼຽນ ຫຼືວ່າຖອນອອກໄດ້ນີ້ໜຶ່ງຫຼຽນເນາະ ຂັ້ນຕ່ຳ. ຄຳອະທິບາຍເນາະ ໂຕລຸ່ມເຮົາບໍ່ໃສ່ກໍໄດ້. ຫຼັງຈາກນັ້ນເຮົາມາກົດທຳການຖອນເງິນເລີຍເນາະ. ໂອເຄ ແລະ ຊ່ອງທີໜຶ່ງກໍໃສ່ລະຫັດຜ່ານທຸລະກຳທີ່ເຮົາໄດ້ສ້າງຂຶ້ນມາເນາະ ຕອນທີ່ວ່າເຮົາສະໝັກເປີດບັນຊີແລກໆເນາະ ກໍຄືລະຫັດຜ່ານທຸລະກຳ ເຮົາຈະໃຊ້ໃນການຖອນເງິນເນາະ. ລະຫັດໂຕນີ້ຕ້ອງຈື່ເນາະ ຖ້າວ່າບໍ່ຈື່ກໍຕ້ອງໄດ້ຫຍຸ້ງຍາກແດ່ໄດ໋ເນາະ. ຖ້າงั้ນເຮົາກໍຕ້ອງຈື່ ຕ້ອງຈົດໄວ້ເນາະ ເຮົາໃຊ້ໃນເວລາຖອນຫຼຽນທຸກຄັ້ງເນາະ ເຮົາຕ້ອງໄດ້ໃຊ້ເນາະ. ໂອເຄ ເອົາລະຫັດ 2FA ມາວາງໃສ່ເນາະ ໂຕນີ້ລະຫັດຄວາມປອດໄພສອງຊັ້ນຂອງເຮົາເນາະ. ຫຼັງຈາກກວດສອບຫຍັງລະອຽດແລ້ວ ກົດຢືນຢັນເນາະ ປຶບ. ໂອເຄ ເຫັນບໍ່ ມັນຈະມີປະຫວັດທາງລຸ່ມເນາະ ໃນການຖອນ ໃຫ້ເຮົາກົດເຂົ້າໄປອີກບາດໜຶ່ງເນາະ. ກົດເຂົ້າໄປ ເຫັນບໍ່ ມັນຈະມີບ່ອນປະຫວັດເນາະ ມີພາບລວມ ມີຊັບສິນ ແຕ່ວ່າເຮົາຈະເຂົ້າໄປບ່ອນປະຫວັດ ແລ້ວກົດເຂົ້າໄປ. ໂອເຄ ຫຼັງຈາກນັ້ນເຮົາກໍເຫັນແລ້ວເນາະ ເຮົາໄດ້ແລ້ວເນາະ ຖອນກໍສຳເລັດແລ້ວ. ເຮົາກໍແຄປເອົາຮູບໂຕນີ້ເນາະ ສົ່ງໄປໃຫ້ຜູ້ທີ່ ທຸກຄົນຖອນໃຫ້ໃຜກະສົ່ງໃຫ້ຜູ້ນັ້ນເນາະ ແລ້ວກະສົ່ງ QR ໃຫ້ເນາະ. ຄືທຸກຄົນຖອນມາໃຫ້ຂ້ອຍ ທຸກຄົນກະສົ່ງບິນໂຕນີ້ມາໃຫ້ຂ້ອຍເນາະ. ຫຼັງຈາກນັ້ນກໍສົ່ງ QR ໃຫ້ ຂ້ອຍຈະທຳການໂອນເງິນໃຫ້ເນາະ. ຫ້າຫຼຽນນີ້ກໍປະມານ 109,000 ເນາະ ສຳລັບເລດຂອງຂ້ອຍໃນປັດຈຸບັນເນາະ 109,000 ກີບເນາະ. ໂອເຄ ກໍຖືວ່າສຳເລັດແລ້ວເນາະ ວິທີການຖອນຫຼຽນອອກໃນຮູບແບບ P2P ແບບພາຍໃນບັນຊີ XR Trade ດ້ວຍກັນເນາະ. ໃຜທີ່ວ່າມີບັນຊີເນາະ XR Trade ດ້ວຍກັນ ຮັບເນາະ ທຳທຸລະກຳ ເຮົາກະຖອນໄປໃຫ້ເນາະ. ຮູບແບບການຖອນແບບທີສອງ ກໍຄືການຖອນແບບພາຍນອກ ຫຼືວ່າຖອນໃນເຄືອຂ່າຍຄຣິບໂຕເນາະ. ສຳລັບການຖອນຮູບແບບນີ້ຕ້ອງໄດ້ຢືນຢັນຕົວຕົນ ແລະ ຂໍ້ເສຍກໍຄືເຮົາຈະເສຍຄ່າທຳນຽມໜຶ່ງຫຼຽນໃນການຖອນອອກທຸກຄັ້ງເນາະ. ເຮົາກໍເຂົ້າມາທີ່ກະເປົາຄືເກົ່າເນາະ ແລະ ຖອນໄປໃສເນາະ ຖອນໄປ Binance ເດີເນາະ ສຳລັບຄລິບນີ້ເນາະ ເພາະວ່າມັນກໍມີຫຼາຍເນາະ. ເຮົາຈະຖອນໄປ Bitget ບໍ່ ຖອນໄປກະດານເທຣດຕົວອື່ນໆເນາະ ໄດ້ເນາະ ແຕ່ວ່າຂ້ອຍຈະຖອນໄປ Binance. ເຫັນບໍ່ທຸກຄົນເນາະ ມັນຈະມີວັນເຄືອຂ່າຍຄຣິບໂຕເນາະ ມາເລືອກເຄືອຂ່າຍຕົວນີ້ເນາະ. ການຖອນຄຣິບໂຕນີ້ມັນຈະມີສອງຮູບແບບຄືວ່າແຫຼະ ແລະ ຊ່ອງນີ້ເປັນທີ່ຢູ່ເນາະ ໃຫ້ເຮົາເຂົ້າໄປເອົາທີ່ຢູ່ເນາະ. ຄືຕົວຢ່າງເນາະ ຢູ່ໃນ Binance ຂ້ອຍກະຊິຖອນມາ Binance ເນາະ ແລະ ເຂົ້າມາບ່ອນຊັບສິນເນາະ ເຂົ້າມາໜ້າ Binance ລະບ່ອນຊັບສິນ ແລະ ມັນຈະມີຊ່ອງທີ່ວ່າເພີ່ມເງິນທຶນເນາະ ໃຫ້ເຮົາໄປເລືອກເພີ່ມເງິນທຶນເນາະ. ເຫັນບໍ່ ມັນຈະມີບ່ອນທີ່ວ່າຝາກຄຣິບໂຕເຂົ້າມາເນາະ. ເຮົາຈະຖອນ USDT ເຂົ້າມາເນາະ ເຮົາກໍເລືອກເອົາ ແລ້ວມາເລືອກ USDT ແລ້ວມາເລືອກ BNB Smart Chain ເຄືອຂ່າຍຕ້ອງຄືກັນເນາະ ເຄືອຂ່າຍຕ້ອງຄືກັນເນາະ. ເຮົາເລືອກເຄືອຂ່າຍຢູ່ໃນ XR Trade ແບບໃດເນາະ ເຮົາຈະສະແກນກໍໄດ້ ຫຼືວ່າເຮົາຈະຄັດລອກເອົາທີ່ຢູ່ຕົວນີ້ກໍໄດ້ເນາະ ແຕ່ຂ້ອຍນີ້ຄັດລອກເອົາເນາະ ສຳເນົາໃສ່ຄີບອດລຽບຮ້ອຍເນາະ. ຫຼັງຈາກນັ້ນເຮົາກໍເອົາໄປທີ່ບັນຊີຄືເກົ່າເນາະ ທີ່ຢູ່ເນາະ ໃຫ້ເຮົາມາວາງເນາະ ວາງທີ່ຢູ່ໃສ່ຕົວນີ້ເລີຍ. ຫຼັງຈາກນັ້ນມາໃສ່ຈຳນວນຫຼຽນເນາະ ແຕ່ຂ້ອຍຈະຖອນໄປປະມານ 100 ຫຼຽນ. ຄືວ່າເນາະ ຂໍ້ເສຍກໍຄືເຮົາຈະເສຍຄ່າທຳນຽມ 1 ຫຼຽນ 1 USDT ທຸກຄັ້ງເນາະ, ບໍ່ວ່າຈະຖອນໜ້ອຍຖອນຫຼາຍເຮົາກໍເສຍ. ຫຼັງຈາກນັ້ນເຮົາກົດຖອນເງິນ ແລະ ມາໃສ່ລະຫັດຜ່ານທຸລະກຳຄືເກົ່າເນາະ, ແລ້ວກໍໃສ່ລະຫັດ 2FA ຄືເກົ່າ. ຫຼັງຈາກນັ້ນກົດຢືນຢັນໃນການຖອນ ປຶ້ງ ງ່າຍໆທຸກຄົນເນາະ, ຄລິບນີ້ໄວໆແດ່ ເລັວໆເນາະ. ໂອເຄ ມາ ແລ້ວໄປເບິ່ງທີ່ປະຫວັດເນາະ ວ່າເຮົາຖອນອອກ ເຫັນບໍ່ເນາະ? ອັນນີ້ຄືປະຫວັດເນາະ ຖືວ່າສຳເລັດແລ້ວເນາະ. ຫຼັງຈາກນັ້ນເຮົາກໍແຄັບຮູບໄວ້ເນາະ, ແຄັບຮູບໄວ້ຊື່ໆກໍໄດ້ເນາະ. ແລ້ວເຂົ້າໄປທີ່ Binance ຄືເກົ່າເນາະ. ວິທີສະໝັກ ແລ້ວກໍຢືນຢັນຕົວຕົນໃນ Binance ຂ້ອຍມີຄລິບສອນໄວ້ແລ້ວເນາະ, ຄົນສາມາດໄປເບິ່ງຍ້ອນຫຼັງໄດ້ເນາະ. ກົດລູກສອນກັບໄປເນາະ. ຫຼັງຈາກນັ້ນເນາະ ເຮົາສາມາດທີ່ຈະເອົາຫຼຽນໄປຊື້ Bitcoin ກໍໄດ້ເນາະ ຫຼືວ່າເຮົາຈະເອົາໄປຂາຍກໍໄດ້ເນາະ. ອັນນີ້ຄືປະຫວັດໃນການທີ່ເຮົາຖອນອອກມາເນາະ. ບໍ່ສະເພາະແຕ່ວ່າເຮົາຊິເອົາໄປຂາຍເນາະ, ເອົາໄປຊື້ Bitcoin ຊື້ Ethereum ເນາະ, ຊື້ຕົວອື່ນເນາະ ຢູ່ໃນກະດານເທຣດຂອງ Binance ນີ້ເນາະ ກໍໄດ້ເນາະ. ແຕ່ຄລິບນີ້ຂ້ອຍຈະມາຂາຍເນາະ. ມາຂາຍນີ້ເຂົ້າໄປທີ່ສາມຂີດເນາະ ແລະ ເຂົ້າໄປບ່ອນ P2P ເນາະ, ຄືກັນກັບເຮົາຊື້ເນາະ ຂາຍ, ແຕ່ວ່າມັນຈະມີບ່ອນຊື້ແລ້ວກໍບ່ອນຂາຍເນາະ P2P ເນາະ. ໃຫ້ເຮົາໄປກົດໃສ່ບ່ອນຂາຍຫັ້ນ ເຫັນບໍ່? ມັນຈະຂຶ້ນເປັນຂາຍສີແດງແບບນີ້ເລີຍ. ແລະ ຕົວນີ້ກໍເປັນຮ້ານເນາະ ຂອງເຂົາເຈົ້າທີ່ຢູ່ໃນ Binance ເນາະ. ເຮົາກໍຕ້ອງເບິ່ງຮ້ານທີ່ມີທຸລະກຳຫຼາຍໆເນາະ, ມີຄວາມໜ້າເຊື່ອຖື ແລ້ວກໍເບິ່ງຂີດຈຳກັດເນາະ ຂັ້ນຕ່ຳວ່າເຂົາເຈົ້າຮັບເທົ່າໃດເທົ່າໃດ. ຖ້າເຮົາຖອນມາໜ້ອຍເນາະ ແນ່ນອນບາງຮ້ານເຂົາກໍບໍ່ຮັບໜ້ອຍເນາະ, ບາງຮ້ານຂັ້ນຕ່ຳ 20 ຫຼຽນ ເອີຍ 20 ລ້ານ 10 ລ້ານເນາະ, ບາງຮ້ານກໍ 1 ລ້ານ ບາງຮ້ານກໍ 5 ແສນ, ແຕ່ວ່າເຮົາກໍຕ້ອງເບິ່ງເນາະ ເລດພ້ອມເນາະ. ເບິ່ງເລດ ເບິ່ງຮ້ານເນາະ, ຕົວນີ້ກໍຕ້ອງກົດເຊັກໃຫ້ລະອຽດເນາະ. ແລ້ວຂ້ອຍຈະມາຂາຍຮ້ານ Navi ຕົວນີ້ເນາະ. ຂັ້ນຕ່ຳ 2 ລ້ານກະ 100 ຫຼຽນ ໜ້າຈະໄດ້ຢູ່ເນາະ, ເລດກະ 22,000 ກັບ 35 ເນາະ. ຫຼັງຈາກນັ້ນເຮົາກະເລືອກເບິ່ງເນາະ ຮ້ານນີ້ໂອເຄ ໂອເຄບໍ່ເນາະ, ແລ້ວເຮົາກົດຂາຍເລີຍ ກົດບ່ອນຂາຍຫັ້ນເນາະ. ມັນຈະເດ້ງມາໜ້ານີ້ເນາະ, ຕົວເທິງຫັ້ນເນາະ ເຮົາຈະເລືອກໄດ້ວ່າເຮົາຈະຂາຍເປັນກີບ ຫຼືວ່າ USDT ເນາະ, ແຕ່ເຮົາຈະຂາຍເປັນ USDT ເນາະ. ໃສ່ໄປ 100 ເນາະ, ຫຼັງຈາກນັ້ນກົດວາງຄຳສັ່ງເລີຍເນາະ, ກົດວາງຄຳສັ່ງ 100 ກໍປະມານ 2 ລ້ານກັບ 2 ແສນປາຍໆເນາະ. ແລ້ວເດ້ງຂຶ້ນມານີ້ ຂ້ອຍຮັບຮູ້ເນາະ, ກົດໃສ່ຂ້ອຍຮັບຮູ້ປຶບ. ໂອເຄ ຖ້າວ່າມັນເດ້ງມາໜ້ານີ້ແລ້ວເນາະ ໃຫ້ເຮົາໄປບ່ອນສົນທະນາກ່ອນເນາະ, ໄປແຊັດຫາເຂົາເຈົ້າກ່ອນ. ບ່ອນສົນທະນາປຶບ ບັນຊີ Binance ກັບທະນາຄານຕ້ອງຕົງກັນ ເຫັນບໍ່ເນາະ, ເຂົາພິມຂໍ້ຄວາມມາເນາະ. ບັນຊີ Binance ກັບທະນາຄານຕ້ອງຕົງກັນ ແລະ ເຮົາມາພິມພ້ອມເນາະ, ພ້ອມເລີຍ ພ້ອມປຶບເນາະ, ເພາະວ່າເຮົາພ້ອມແລ້ວເນາະ, ພ້ອມທີ່ຈະປ່ອຍ ຂໍພຽງແຕ່ເຂົາເຈົ້າໂອນເງິນມາເນາະ. ອັນນີ້ກະເບິ່ງເນາະດີໆ, ຖ້າວ່າເລືອກຮ້ານບໍ່ດີນີ້ກະ ໂອ້ຍ ຊ້າເດ້ເນາະ. ໂອເຄ ກະລໍຖ້າເນາະ ຈົນກວ່າໃຫ້ເຂົາເຈົ້າທຳການໂອນເງິນມາກ່ອນເນາະ. ຖ້າວ່າເຈົ້າບໍ່ໂອນເງິນມາ ເຮົາກະບໍ່ຟ້າວທີ່ຈະປ່ອຍຫຼຽນໃຫ້ເຂົາເຈົ້າເທື່ອເນາະ. ບາງຮ້ານກະໄວ ບາງຮ້ານກະຊ້າເນາະ, ຂຶ້ນຢູ່ກັບຕອນນີ້ເຂົາເຈົ້າສະດວກບໍ່ເນາະ. ແຕ່ກໍບໍ່ດົນປານໃດເນາະ, ເຫັນບໍ່? ບໍ່ດົນປານໃດດອກເນາະ, ເຂົາກໍມີເວລານັບຖອຍຫຼັງເນາະ, ຄາດວ່າຈະໄດ້ຮັບຈ່າຍເງິນ, ເຫັນບໍ່? ນັບຖອຍຫຼັງ, ເວລານັບຖອຍຫຼັງຢູ່ເນາະ. ໂອເຄ ຫຼັງຈາກທີ່ມັນແຈ້ງເຕືອນມາຊີ້ແລ້ວເນາະ, ສະແດງວ່າເຂົາເຈົ້າໄດ້ກົດບ່ອນວ່າໄດ້ໂອນເງິນແລ້ວເນາະ. ເຂົາເຈົ້າສົ່ງບິນມາໃຫ້ ນີ້ ເຈົ້າສົ່ງບິນມາໃຫ້ແລ້ວເນາະ. ຫຼັງຈາກນັ້ນເຮົາກໍເຂົ້າໄປເບິ່ງເນາະ ຢູ່ໃນທະນາຄານເນາະ, ໜ້າບັນຊີທະນາຄານຂອງເຮົາເນາະ BCA One ເນາະ, ເບິ່ງວ່າເງິນເຂົ້າແລ້ວບໍ່. ໂອເຄ ຫຼັງຈາກທີ່ເຮົາເຫັນເງິນເຂົ້າໄປເປັນທີ່ຮຽບຮ້ອຍແລ້ວເນາະ, ເຮົາກໍໄປທຳການປ່ອຍຫຼຽນໃຫ້ເຂົາເຈົ້າເນາະ. ມັນຈະມີຕົວໜັງສືສີເຫຼືອງໆເທິງເນາະ, ໄດ້ຮັບການຈ່າຍເງິນແລ້ວເນາະ. ໂອເຄ ແລະ ມາເລືອກຕົວລຸ່ມເນາະ, ຂ້ອຍໄດ້ຢືນຢັນວ່າເງິນຈ່າຍຊຳລະເນາະ, ເລືອກຕົວນັ້ນເລີຍເນາະ. ໂອເຄ ຫຼັງຈາກນັ້ນຢືນຢັນການປ່ອຍເນາະ. ບາງຄົນກໍໃສ່ລະຫັດ 2FA ໃສ່ຢືນຢັນທາງ Gmail, ແຕ່ຂ້ອຍນີ້ຕັ້ງເປັນສະແກນໜ້າເນາະ, ສຳລັບລະຫັດຕົວນີ້ເນາະ ກໍງ່າຍເນາະ. ໂອເຄ ກໍຖືວ່າສຳເລັດແລ້ວເນາະ ສຳລັບວິທີການຂາຍຫຼຽນເນາະ, ຫຼືວ່າຄືທີ່ເວົ້າແລກໆ ວິທີການຖອນຫຼຽນອອກຈາກ XR Trade ເນາະ ແລະ ເອົາເງິນເຂົ້າບັນຊີມີສອງຮູບແບບເນາະ. ອັນນີ້ກະຍາກໆແດ່ ແຕ່ວ່າມັນຈະງ່າຍເນາະ, ມັນມີຂໍ້ດີຂໍ້ເສຍຕ່າງກັນ. ໂອເຄທຸກຄົນເນາະ, ສຳລັບຄລິບນີ້ຂອບໃຈທຸກຄົນທີ່ຮັບຊົມເນາະ.